ເຕັງເລີຍ. ແດດແຮງ ມັນຮ້ອນບາດນີ້. ໂອ້ຍ ໜັກໃຈເນາະທ່ານໝໍ. ຈັກແມ່ນວ່າ ແມ່ນວ່າແລ້ວ ໂອ້ ມັນຮ້ອນບາດນີ້. ໂອ້ໂຫ ກາງຄືນກໍເບິດຄືນ ກາງເວັນກໍເບິດ. ນອນບໍ່ຫຼັບບໍ່ ກາງເວັນກໍໄດ້? ກາງຄືນບໍ່ໄດ້ຫຼັບເລີຍ ນອນຖ້ຳ ບໍ່ໄດ້ນອນເລີຍ. ກາງເວັນກໍບໍ່ໄດ້ນອນ? ນອນມັນຫງີບບໍ່ໄດ້ ມັນຮ້ອນ. ນີ້ແຫຼະພີ່ນ້ອງເນາະ ຄວາມທຸກຍາກຂອງລາວ. ລຳບາກແຮງ. ລຳບາກບ່ອນວ່າບໍ່ໄດ້ຫຼັບໄດ້ນອນນີ້. ລຳບາກບ່ອນບໍ່ໄດ້ນອນ ມັນຮ້ອນເດ້ ມັນຮ້ອນຄືໄຟ. ຍາມທ່ຽງໆ ພີ່ນ້ອງ ເຮືອນທ່ານໝໍນີ້ ອາກາດຮ້ອນອົບອ້າວພໍສົມຄວນ ພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເນາະ ມາຫາທ່ານໝໍຜູ້ດຽວມື້ນີ້ພີ່ນ້ອງເອີຍເນາະ. ຫາທ່ານໝໍຜູ້ດຽວ ແລ້ວກໍລາວກໍຢູ່ເມາະໆແມະໆໄປພີ່ນ້ອງເນາະ. ນອນກໍບໍ່ຫຼັບ ກາງເວັນກໍຂາເຈັບບາດພີ່ນ້ອງເອີຍ ບາດທະຍັກໃຫຍ່ອີ່ຫຼີຕອນນີ້. ເບິ່ງສະພາບພີ່ນ້ອງເນາະ ສະພາບການຕົ້ນມ່ວງ ເຈ້ ເພິ່ນປູກຫັ້ນປູກນີ້ ບໍ່ໄດ້ມີຝຸ່ນມີຫຍັງໃສ່ ເລີຍບໍ່ງາມ. ເປັນໄຂ້ກໍຕາຍບາດນີ້ ຈັກມັນຫຍັງກັດມັນ. ສະບາຍດີທ່ານໝໍ. ກິນແລ້ວບໍ່ຂະໜົມ? ກິນແລ້ວ. ບ່າວຈ້ອຍເຂົ້າມາແລ້ວບໍ່? ຍັງ. ຍັງບໍ່ເຂົ້າມາຢູ່ບ່າວຈ້ອຍເນາະ. ຄືວ່າມາພ້ອມກັນນີ້ ຈັກເພິ່ນໄປແວ່ຢູ່ໃສ? ໂອ້ຍ ຮ້ອນເນາະທ່ານໝໍ? ຮ້ອນເລີຍ. ເຈົ້າກິນນ້ຳຢູ່ໃສດຽວນີ້? ກິນນ້ຳຝົນ. ກິນນ້ຳຝົນ. ກິນນ້ຳໃນໂອ່ງ. ນ້ຳອ່າງນີ້? ບໍ່ໄດ້ ຝົນຕົກໃນທັນທີ ເຂົາກິນ. ໃຫ້ມາເຈັບກ່ອນ. ແບບວ່າກິນພໍລອດເນາະ. ກິນບໍ່ໄດ້ກໍກິນແລ້ວ ບໍ່ມີເງິນຊື້ເນາະ. ກິນໄປ. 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 ບ່າວບອດກໍຍັງໄດ້ມາບໍ່? ເງິນຄຳກີບໜຶ່ງກໍບໍ່ມີ. ມື້ນີ້ຢູ່ ຢູ່ໄປກະຈາຍຂໍເຂົ້າວັດກິນ. ຂໍເຂົ້າວັດກິນ. ຄັນບໍ່ມີວັດນະຕາຍແລ້ວເນາະ. ຕາຍແລ້ວ. ນີ້ແຫຼະ ສຸດທ້າຍກໍໄດ້ເພິ່ງພະພຸດທະສາສະໜາເນາະທ່ານໝໍ. ໂດຍ. ຢູ່ນຳພະພຸດພະທຳ ພະພຸດທະສາສະໜາ ຢູ່ນຳ ຢູ່ນຳສິນນຳທຳ. ແມ່ນເນາະ ຄືວ່າຕ້ອງຢູ່ໃນພະພຸດທະສາສະໜາ ແບບວ່າອາໄສເນາະ. ອາໄສເພິ່ນ. ອາໄສເພິ່ນ ອາໄສບຸນ ອາໄສທຳ ສ້າງບຸນທຳທານ. ໂອ້ ເຮັດອັນໃດໄດ້ອັນນັ້ນ. ມີຮອດອັນໜັງສືທຳມະບໍ່ເຈົ້ານັ້ນນະ? ຄຳອວຍພອນບໍ່ນີ້? ແພງ ແຕ່ຄຳອວຍພອນນີ້ກໍຫຼາຍແທ້ນີ້. ຫຼາຍແນ່ ຫຼາຍໃດ໋. ຕົວນີ້ແຮງຄັກແລ້ວ. ຊິອ່ານສູ່ຟັງ. ຕົວນີ້ແຮງຄັກ ຄຳອວຍພອນນີ້ ຕົວນີ້ແຮງຄັກກວ່າຕົວນັ້ນ. ໃຫ້ພອນຜ້າປ່າ. ຈະມີໃຫ້ພອນທຸກຢ່າງບໍ່ດຽວນີ້? ຄົບເບິດເລີຍ ຄົບເບິດເລີຍ. ເຈົ້າເປັນສາວນວນໜ້າ ມີສັດທາທານທອດ. ເອົາເດີ ຊິໃຫ້ພອນນີ້ ໃຫ້ເຈົ້າປອດອ້ອຍຊ້ອຍ ເໝືອນອ້ອຍໜໍ່ກາງ ບຸນທີ່ທຳທານສ້າງ ຂອງນາງເຈົ້າຊູຊ່ວຍ ໃຫ້ເຈົ້າລາບເຈົ້າລວຍ ທັງຮູບສວຍ ແລະ ໂກ້ ມະໂນໃຫ້ຊື່ນບານ ຍາມເຈົ້າປາກກ່າວຕ້ານ ໃຫ້ສຽງມ່ວນນວນຫູ ຜູ້ໃດຟັງຄາລົມ ໃຫ້ຮັກຫອມຕອມຕຸ້ມ ໃຫ້ມີບຸນນຳກຸ້ມ ປົກຄຸມຫຸ້ມຫໍ່. ແຕ່ຖືວ່າອັນນັ້ນເນາະ. ຄືກັນບໍ່ນີ້? ຄ້າຍກັນບໍ່ນີ້? ຄົນລະອັນ. ແຂນ ຄວາມຜູກແຂນທົ່ວໄປ ດີກວາດເຂົ້າ ດີກວາດເຂົ້າ ວ່າມາເຍີ້ຂວັນເອີຍ ມື້ນີ້ແມ່ນ ມື້ສັນວັນຊອບ ມື້ປະກອບຍາມດີ ເນື່ອງໃນວັນດີຖືດີ ມົງຄຸນລ້ຳເລີດ ພວກເຖົ້າແກ່ ອ້າຍເອື້ອຍນ້ອງລູກຫຼານ ຈຶ່ງໄດ້ມາຜູກຄໍຕໍ່ແຂນ ຮັບເກົ້າຮັບເອົາຂວັນ. ອ່ານບໍ່ເປັນພາສາຂຽນນີ້ເນາະ. ເພິ່ນຂຽນນີ້ແມ່ນບໍ່? ຂ້ອຍນັ້ນແຫຼະຂຽນ. ເຈົ້າຂຽນເອງ? ໂດຍ. ເອົ້າ ໂອ້ ທ່ານໝໍຂຽນງາມຢູ່ເດ້. ເປັນເງິນມີມິກຂຽນໃຫ້ເບິ່ງກໍແບບນີ້ໂລດເດ້. ຖືວ່າເຈົ້າມີຄວາມຮູ້ເດ້ນີ້. ແຕ່ວ່າມີຄວາມຮູ້ກໍຢ້ານເປັນບາດປານນີ້ເນາະ. ໂດຍ. ປະເບິດເລີຍ. ເສຍດາຍຄວາມຮູ້ເດ້ເນາະ. ແຕ່ກ່ອນນະຄິດຈະຂ້າຕົວຕາຍເນາະ. ດຽວນີ້ໄດ້ຢ່າແລ້ວບໍ່? ຢ່າແລ້ວ ຢ່າແລ້ວ ບາບແລ້ວ ຕາຍເອງຈ້ະ ເຫັນຕາຍກໍໄດ້. ຊິຕາຍເອງບາດ. ບໍ່ດີ ມັນຮ້ອນ ແລ້ວກໍມັນອອກ ມັນອອກຮ້ອນເລີຍ ຮ້ອນໂພດ ມັນບໍ່ດີຈັກເທື່ອແລ້ວ ເອົາຫຍັງໄຂ. ຈັກຮ້ອນແດດ ຈັກຮ້ອນອັນນີ້ ຄົບ. ຮ້ອນບໍ່? ມາບາດກັນຕອນນີ້ນະ ຮ້ອນບໍ່? ຮ້ອນ ບາດກໍຮ້ອນ ຄົນກໍຮ້ອນ ມັນແດດ ມັນແດດແຮງ ມັນແດດແຮງເດ້ທ່ານໝໍ. ແດດແລ້ວສະຫງັດຕິ່ງເລີຍ. ແດດແຮງແລ້ວມັນຮ້ອນບາດນີ້. ໂອ້ຍ ໜັກໃຈເນາະທ່ານໝໍ. ຈັກແມ່ນວ່າ ແມ່ນວ່າແລ້ວ ໂອ້ ມັນຮ້ອນບາດ ໂອ້ໂຫ ກາງຄືນກໍເບິດຄືນ ກາງເວັນກໍເບິດ. ນອນບໍ່ຫຼັບບໍ່ ກາງເວັນກໍໄດ້? ຄືນ ກາງຄືນບໍ່ໄດ້ຫຼັບເລີຍ ນອນຖ້ຳ ບໍ່ໄດ້ນອນເລີຍ. ກາງເວັນກໍບໍ່ໄດ້ນອນ? ນອນແລ້ວຫງີບບໍ່ໄດ້ ມັນຮ້ອນ. ນີ້ແຫຼະພີ່ນ້ອງເນາະ ຄວາມທຸກຍາກຂອງລາວ. ລຳບາກແຮງ. ລຳບາກບ່ອນວ່າບໍ່ໄດ້ຫຼັບໄດ້ນອນນີ້. ລຳບາກບ່ອນບໍ່ໄດ້ນອນ ມັນຮ້ອນເດ້ ມັນຮ້ອນຄືໄຟນີ້ເດ້ ຮ້ອນແບບເອົາໄຟຂາງ ເປັນ ໂອ້ໂຫ ເປັນມັນມາເປັນຍາມ ເປັນຍາມ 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 ເປັນຍາມມາຕິດໆໆໆເດ້ ມັນຮ້ອນ ມັນບໍ່ມີເວລາເຢັນເດ້ນະ. ເປັນເທື່ອ ເປັນເທື່ອບໍ່ ມັນຮ້ອນ? ມັນມາເລີຍນະ ມັນມາໂຮດ ໂຮດ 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 ມາຕາມເສັ້ນບໍ່? ຊິແມ່ນມາຕາມເສັ້ນ ແຕ່ວ່າມັນມາໃນຕີນນີ້ ມັນຍິບໆໆໆ ຢູ່ພື້ນຕີນນີ້ນະ. ແລ້ວອາໄສຂໍເຂົ້າວັດກິນນີ້ ຄັນແບບວ່າບໍ່ມີເຂົ້າວັດນີ້ເຮັດແນວໃດນີ້? ລຸງຄຳໄຊຊິບໍ່ໜີປາເຈົ້າບໍ່? ຈຳເປັນແລ້ວ ລາວນີ້ ຊິໄປຂໍຢູ່ນີ້ແຫຼະ ບໍ່ຂໍກໍຍາກ. ບໍ່ແມ່ນບໍ່ຫັ້ນນະ ຜູ້ໜຶ່ງລະລົງວັດໃຕ້ ຜູ້ໜຶ່ງຢູ່ວັດເໜືອ. ບໍ່ ລາວເພິ່ນໄປແລ້ວ ຂ້ອຍໄດ້ໄປ. ກໍຍັງອາຍຄົນຢູ່. ໄປ ຂ້ອຍໄປ ບໍ່ໄປບໍ່ໄດ້. ບໍ່ມີກິນເນາະ. ບໍ່ມີກິນ ຕ້ອງໄປຂໍ ຂໍແລ້ວເຮົາບໍ່ໄດ້ລັກ ໃຫ້ກໍເອົາ ບໍ່ໃຫ້ຢາ ເພິ່ນໃຫ້ເທົ່າໃດກໍເອົາ ບໍ່ໃຫ້ຢາ ເຮົາບໍ່ເຮັດໄປຫຍັງບໍ່ເປັນ ໄປໃສບໍ່ຮອດ ເພິ່ນເຮັດໃຫ້ໃສ່ແຂນເທົ່າໃດກໍເອົາ ມາກິນ ແລ້ວກໍບໍ່ເວົ້າໃຜ ເພິ່ນໃຫ້ກໍເອົາ ບໍ່ໃຫ້ຢາ ວານນີ້ເພິ່ນກໍໃຫ້ ເຊົ້ານີ້ເພິ່ນກໍເອົາໃຫ້ ເຮັດໄດ້ຊະ. ເພິ່ນເອົາໃຫ້ ເພິ່ນຫາເກັບ ແບບວ່າຄົນຂຶ້ນຈາກຈັງຫັນແລ້ວບໍ່ ເຈົ້າຈັ່ງໄປ? ຄົນຂຶ້ນຈັງຫັນ. ມື້ນີ້ວັນສິນເດ້ ມື້ນີ້ແມ່ນບໍ່? ວານນີ້. ມື້ນີ້ວັນສິນນະ. ມື້ນີ້ມັນຄ່ຳໜຶ່ງແລ້ວ ເດືອນ 8 ແລ້ວ. ຕາມປະຕິທິນນະ ມື້ນີ້ວັນສິນ ທ່ານໝໍເອີຍ. ສິນໃຫຍ່ແລ້ວ. ສິນໃຫຍ່ແລ້ວ ມື້ນີ້ວິດ ມື້ນີ້ຄ່ຳໜຶ່ງແລ້ວ ມື້ອື່ນ. ເພິ່ນເດືອນດັບເດ້ ໃສ່ຂະໜົມເນາະ ເພິ່ນໃສ່ຂະໜົມ ໄດ້ຂະໜົມບໍ່ເຊົ້ານີ້? ບໍ່ ບໍ່ໄດ້ເດ້ ຂະໜົມ ເພິ່ນເອົາແຕ່ເຂົ້າໃຫ້. ແຕ່ວ່າຄົນບໍ່ລົງຫຼາຍ ເຂົາຂາຍຢູ່ນາ. ຄົນຢູ່ໄຮ່ຢູ່ນາ. ຖ້າເປັນຍາມແລ້ງໄດ້ບໍ່? ຍາມແລ້ງເຮັດໄດ້ຢູ່ ຄົນບໍ່ນີ້. ເພິ່ນເອົາໃຫ້ຫຼາຍກໍຖືບໍ່ໄດ້ ມັນໜັກ. ຕ້ອງເອີ້ນລຸງຄຳໄຊໄປນຳບັດນີ້ເນາະ. ຄັນບໍ່ໄປຂໍນີ້ບໍ່ມີກິນແທ້ແຕ່ລະມື້. ເນາະ ເພິ່ນບໍ່ຂໍ ບໍ່ມີແລ້ວ. ຊາວບ້ານບໍ່ໄດ້ວ່າບໍ່ ຫຼືເພິ່ນຂຶ້ນເບິດແລ້ວ? ເພິ່ນຂຶ້ນເບິດແລ້ວ. ແບບວ່າລົງໄປແລ້ວຂໍບໍ່ ຫຼືວ່າເພິ່ນຮູ້ຈັກໂລດ? ເພິ່ນຮູ້ແລ້ວ ເພິ່ນນັ້ນແຫຼະເອົາໄວ້ໃຫ້ ເພິ່ນບໍ່ເອົາໄວ້ໃຫ້ກໍໃຫ້ຄົນໝົດແລ້ວ. ເພິ່ນເອົາໄວ້ໃຫ້ຄົນທຸກຍາກ ບໍ່ມີທາງໄປເນາະ. ຄົນເປ້ເສຂາວ ຄົນເຮັດກົວແຂງແຮງ ອັນນີ້ເພິ່ນກໍເອົາໄວ້ໃຫ້ ເພິ່ນວ່າ ເອົາມາກິນ ໃຫ້ຫຼາຍກໍຖືບໍ່ໄດ້ ບາງໝ່ອງບາງມັນມັນໜັກ ເອົາແຕ່ເຂົ້ານີ້ແຫຼະ. ກິນກໍໄອ ແຕ່ເພິ່ນໄດ້ ເພິ່ນບໍ່ໄດ້ກໍຢ່າ ບໍ່ໄດ້ຕິໄດ້ຖາມ ເພິ່ນໃຫ້ຈັ່ງໃດກໍກິນໄປ. ຂອງຢູ່ຂອງກິນກໍເນາະ. ຂອງຢູ່ຂອງກິນກໍເອົາ ເພິ່ນບໍ່ໃຫ້ກໍຢ່າ. ເຮັດໃຫ້ເຮົາມັນສະພາບການແບບນີ້ ມັນໄດ້ເປັນຄົນຊົ່ວລະ. ມັນຊົ່ວ ມັນເກີດກັບແບບນີ້ລະຢ່າ. ຜູ້ສົມນ້ຳໜ້າກໍສົມໂລດເນາະ. ສົມໂລດ ສຸດແລ້ວແຕ່ໝູ່ຊິເວົ້າ ສຸດແລ້ວແຕ່ເຂົາຊິເວົ້າ. ໃຜກໍຍັງຊິພົບ ຍັງຊິເຫັນບາດນີ້ແຫຼະ ໃຜເປັນແລ້ວຈັ່ງເຫັນ. ມີບໍ່ຄົນສົມນ້ຳໜ້າ ແຕ່ວ່າ ກໍຊິມີ ຜູ້ໃດນັ້ນ ຜູ້ໃດບໍ່ສົມນ້ຳໜ້າ ກໍຜູ້ແພງເຮົາກໍມີ ຜູ້ຮັກເຮົາກໍຊິມີ ແພງກໍຊິມີ ແຕ່ຄົນມັນກໍບໍ່ຄືກັນ ນ້ຳໃຈຄົນ. ລາງຄົນມັນກໍໃຈແຄບ ລາງຄົນມັນກໍໃຈຍາວ ລາງຄົນກໍໃຈບຸນ ລາງຄົນກໍໃຈມານໃຈບາບ ເທວະດາໃສ່ກຳ. ເທວະດາໃສ່ກຳ. ເອົາ ຂ້ອຍຢູ່ນຳເພິ່ນ ກິນນຳເພິ່ນ ນອນນຳເພິ່ນໄດ້ ຂອງມື້ນີ້ ກິນນຳພະພຸດທະເຈົ້າ ກິນນຳພະພຸດທະສາສະໜາ ອາໄສອັນບຸນຄຸນຂອງພະພຸດທະສາສະໜາເດ້ຊຸມື້ນີ້ເນາະທ່ານ. ໂດຍ ໂດຍ. ເພາະວ່າກິນນຳວັດນຳວານີ້. ໂດຍ ອາໄສເບິດ ຢູ່ນຳເພິ່ນ ກິນນຳເພິ່ນ ນອນນຳເພິ່ນ. ສົມມຸດວ່າເພິ່ນໃຫ້ເລືອກຕາຍມື້ແລງນີ້ກໍໄດ້. ສົມມຸດວ່າຈະວ່າຢູ່ນຳເພິ່ນ ກິນນຳເພິ່ນ ເອົາແຕ່ເພິ່ນໃຫ້ຢູ່ ຈັ່ງວ່າທຳບຸນໄປ ເຮືອນຊານລານແປນ ເຮົາຕາຍແລ້ວ ໃຜຢາກເອົາກໍເອົາແລ້ວເນາະ. ສຸດແລ້ວແຕ່ເອົາຢູ່. ເພິ່ນເວົ້າວ່າບໍ່ໃຫ້ຫ່ວງຊັບສົມບັດ. ໂດຍ. ທາງພະພຸດທະເຈົ້າເພິ່ນບອກວ່າ ໂດຍ ບໍ່ໃຫ້ຫ່ວງ ໃຫ້ປົງ. ມັນບໍ່ຮູ້ເມື່ອແລ້ວ ມັນບໍ່ຮູ້ເມື່ອຄິດຮອດແລ້ວ ບໍ່ຮູ້ເມື່ອຫຍັງແລ້ວ ໄປຊາດໃໝ່ແລ້ວ. ແຕ່ວ່າຢູ່ນຳເພິ່ນ ກິນນຳເພິ່ນ ນອນນຳເພິ່ນ ເພິ່ນໃຫ້ຢູ່ນັ້ນຢູ່. ເອົາແຕ່ເພິ່ນຊິພາເປັນ ເອົາແຕ່ເພິ່ນຊິພາໄປ. ນອນກາງຄືນກໍຂາບແລ້ວກໍນອນ ກາບໝອນບໍ່? ກາບໝອນແລ້ວກໍນອນ ເພິ່ນໃຫ້ຢູ່ ກໍຢູ່ໄປ ເອົາແຕ່ບຸນກຳເຮົາ. ເອົາແຕ່ບຸນແຕ່ກຳ ເອົາແຕ່ບຸນເຮົາສ້າງໄວ້ສ່ຳໃດສ່ຳນັ້ນ ສ່ຳນັ້ນ ຮອດຂັ້ນຮອດຄາວມັນກໍເປັນມັນເອງ. ຄືກັນກັບນີ້ແຫຼະນີ້ ກັບບາດນັ້ນແຫຼະ ຜົວບໍ່ດີຈັກເທື່ອນີ້ ເຫັນຊິໄປຜົວເພິ່ນ ເງິນກໍເພິ່ນບໍ່ມີ ບາດກໍເລີຍຢູ່ ປາມັນເປື່ອຍມັນຫຍັງກໍຊວນມັນເອົາເປັນອັນນີ້ແຫຼະ ໄປແບບນີ້ແຫຼະ. ໃຊ້ຊາດທໍລະມານຢູ່ນີ້ແຫຼະ. ນີ້ເພິ່ນເວົ້າວ່າເກີດມາໃຊ້ກຳເນາະ. ໃຊ້ກຳ ໃຊ້ຊາດ ໃຊ້ເວນ. ອັນນີ້ແຫຼະ ຫຼາຍຄົນແບບວ່າຜູ້ບໍ່ມັກເຮົາເຫັນ ອາດຊິສົມນ້ຳໜ້າກໍມີ ຊາວບ້ານນີ້ກະ ສົມນ້ຳໜ້າແລ້ວ ອັນນັ້ນແຫຼະ ມີ ລາງຄົນ ໂອ້ຍ ອີ່ຕົນລາວເດ້ ລາວກໍໄປໃສບໍ່ໄດ້ ຊ່ອຍລາວແດ່ກໍມີ ເອົາໃຫ້ລາວກິນແດ່ກໍມີ ລາງຄົນ. ບາງຄົນກໍສົມນ້ຳໜ້າ ແຕ່ວ່າກໍເຮົາກໍບໍ່ວ່າຫຍັງເນາະ ໃຜຊິວ່າຈັ່ງໃດ ໃຜວ່າແລ້ວກໍບໍ່ເວົ້າ ບໍ່ວ່າ ມີແຕ່ວ່າຜູ້ໃດໃຫ້ເຮົາກິນລະ ສາທຸ ສາທຸ ຍົກມື ເອົາມືນີ້ແຫຼະ ສິບນິ້ວ ສາທຸ ໃຫ້ເຈົ້າໄດ້ບຸນຄ້ຳບຸນຊູເດີ. ຜູ້ໃດເວົ້າກັບເຮົາລະ ກໍຍໍມືກັນ ບໍ່ໃຫ້ ກໍຍໍມື ເຮົາບໍ່ເປັນຄືເພິ່ນວ່າ ກໍຍໍມືຄືກັນ. ບໍ່ຄຽດບໍ່? ບໍ່ ບໍ່ໃຫ້ຄຽດ ບໍ່ໃຫ້ຮ້າຍ ບໍ່ໃຫ້ຊັງ ຜິດກະຢ່າ ໃຈເຮົາກໍນັບຖືໃຈໝູ່ແລ້ວພໍ ເພິ່ນຮອກຊິເຫັນດອກ ເພິ່ນຮອກຊິເບິ່ງ ແຕ່ລະມື້ນີ້ ມື້ໜຶ່ງສີ່ອົງຮັກສາເຮົາຢູ່ ສຸດແລ້ວແຕ່. ເປັນຫຍັງສີ່ອົງ? ເອົາ ຜູ້ຮັກສາເຮົານີ້ ເປັນຫຍັງແດ່ລະ? ຜູ້ຮັກສາວິນຍານເຮົານີ້ ເພິ່ນປົກປັກ ສັງເກດເພິ່ນບໍ່ມີຜູ້ຮັກສາ ກໍວິນຍານເຮົາບໍ່ມີແລ້ວ ໄປບໍ່ໄດ້ ປາກບໍ່ເປັນແລ້ວ. ຢູ່ ເຮັດໄດ້ລະ ບໍ່ຢູ່ເຮັດໄດ້. ເກີດມາແລ້ວເນາະທ່ານໝໍ. ເກີດມາແລ້ວ. ໝູ່ຈະວ່າແນວໃດກໍວ່າໂລດ ວ່າໂລດ ເຮົາມັນເປັນຄົນຊົ່ວແລ້ວຕອນນີ້. ສຸດແລ້ວແຕ່ເພິ່ນວ່າ ສຸດແລ້ວແຕ່ເຂົາຊິເວົ້າ ສຸດແລ້ວແຕ່ຜູ້ຊິເປັນ. ໃຜຢາກຢຽບຢ່ຳສ່ຳໃດກໍ ສຸດແລ້ວແຕ່ ຢຽບຢ່ຳສ່ຳໃດກໍບໍ່ມີຄວາມສາມາດຕອບໂຕ້ຫຍັງໄດ້ແລ້ວຕອນນີ້ເນາະທ່ານໝໍ. ໂດຍ ໂດຍ ໂດຍ. ເບິ່ງຂີ່ລົດຂີ່ລາງ ກາຍໜ້າກາຍຕາວຶນໆ ເບິ່ງກ່ອນ ແຕ່ຄົນຄືກັນເນາະ ເຮົາບໍ່ຄືກັນ ເຂົາກໍຄົນເນາະ. ເຂົາກໍຄົນ ແຕ່ຄົນມັນບໍ່ຄືກັນ. ເຂົ້າກໍເບິດກິນນີ້ເນາະ ເບິດ. ຖ້າບໍ່ມີ ຖ້າມີເຂົ້ານີ້ ລາວຊິບໍ່ໄປຂໍເຂົ້າດອກພີ່ນ້ອງ. ໂອ້ ເປັນຫຍັງດອກເນາະ ທ່ານໝໍ ຂໍກິນກັນເນາະ. ກໍຍັງວ່າບາດດີເນາະ. ຂໍໄປແລ້ວ ຄະແນນວ່າສຸຂະພາບເຮົາຢູ່ດີມີແຮງ ບໍ່ເຈັບບໍ່ນັ້ນນອນ. ອັນນີ້ນະ ຄາດວ່າຖ້າຈະເອົາໄປຖິ້ມຢ່າງດຽວບໍ່ ຄິດວ່າ? ໂດຍ ໂດຍ ໂດຍ. ບາງຄົນນີ້ມັນບໍ່ເຊົາ ເນາະ ມັນບໍ່ເຊົາ ມັນຮ້ອນ ໂອ້ ໂດນນານດີ ເປື່ອຍອອກ ເປື່ອຍອອກ ເປື່ອຍອອກ. ຈັກມາເຮັດແລ້ວ. ມີໃຜດອກຢາກຕາຍເນາະ ຄົນເນາະ. ມັນບໍ່ດີອີ່ຫຼີກໍຈຳເປັນແລ້ວ. ເນາະ ຈຳເປັນແລ້ວ ເຮົາກໍໄດ້ເຮັດແລ້ວ. ບາດບໍ່ດີ ນີ້ມັນຊິເປື່ອຍໄປນະ ເບິ່ງກ່ອນ ບໍ່ເຍີຢູ່ ເຮັດ ເປື່ອຍກະ ມັນບໍ່ຮ້ອນໄປແນ່. ມັນຮ້ອນບໍ່? ນີ້ມັນຮ້ອນຄືໄຟນີ້ ບໍ່ວ່ານີ້ ມັນຮ້ອນ ເອົາຫຍັງໃສ່ມັນກໍຄວ້າອອກ. ມັນຮ້ອນເນາະ. ເອົາຫຍັງໃສ່ຄວ້າອອກ. ເມື່ອວານນີ້ນັ່ງຢູ່ ຄວ້າເບິດນ້ຳອັນນີ້ອອກ ຕົວນັ້ນດູດນະ ມັນເບິດ ມັນເຕັມ ຄວ້າອອກ ເມື່ອວານນີ້ ບໍ່ເຍີຢູ່. ເຮັດໄດ້ເຈົ້າ ໃສ່ຄືເກົ່າ ເຮົາຍັງໃສ່ຄືເກົ່າ. ໄຫ້ຮ້ອງຢູ່ກໍເຮັດໄດ້ ຈຳເປັນແລ້ວ. ລູກຫຼານເຂົາກໍບໍ່ໄດ້ອົດນຳເນາະ. ເຈົ້າບໍ່ມີຫຍັງລະເດ້ ລູກຫຼານກໍບໍ່ຢາກເບິ່ງແລ້ວ ຕ້ອງເຂົ້າໃຈຕົວນີ້ໄດ໋. ໂດຍ ຄັນມີມູນມັງມໍລະດົກນີ້ ໃຜກໍຢາກເບິ່ງ. ໂດຍ ຄືພໍ່ຄືແມ່ຄືກັນ ເຫັນໃນຂ່າວຫຼາຍຄົນ ພໍ່ແມ່ເຂົາຖິ້ມພໍ່ແມ່ ບັງຄັບໃຫ້ພໍ່ແມ່ເຊັນໃຫ້ອອກຈາກເປັນລູກກໍມີ. ພໍ່ແມ່ບໍ່ມີມູນມັງເດ້. ບໍ່ມີແນວໃຫ້ເຂົາ. ພໍ່ແມ່ລ້ຽງລູກນີ້ບໍ່ໄດ້ຫວັງຫຍັງ ແຕ່ວ່າລູກລ້ຽງພໍ່ແມ່ນີ້ມີຄວາມຫວັງຢາກໄດ້ມູນມັງ. ແມ່ນບໍ່ທ່ານໝໍ? ແມ່ນ. ເຈົ້າວ່າບໍ່? ໃຜລ້ຽງກໍຄົນນັ້ນຢາກໄດ້. ເຮົາມີເຂົາຈັ່ງລ້ຽງ ເຮົາບໍ່ມີເຂົາບໍ່ລ້ຽງ. ພໍ່ແມ່ລ້ຽງລູກເດ້. ພໍ່ແມ່ລ້ຽງລູກກໍຢາກອາໄສແຫຼະ ຢາກອາໄສກິນແຮງ ຢາກອາໄສເບິ່ງແຍງແຫຼະ. ຜົນສຸດທ້າຍມາຕາຍບໍ່ໄດ້ກິນເຂົ້າແຈກກໍມີຢູ່. ຫຼາຍຄົນ ຫຼາຍຄົນໃດ໋ ຕາຍບໍ່ໄດ້ກິນເຂົ້າແຈກ. ລູກຫຼາຍຕາຍບໍ່ໄດ້ກິນເຂົ້າແຈກ ເພິ່ນວ່າແມ່ນເລີຍນະ ນິ່ງກັນແຈກກໍມີ. ເປັນໄດ້ຈັ່ງວ່າຕາຍແລ້ວບໍ່ໄດ້ກິນເຂົ້າແຈກ? ເນາະ ນິ່ງກັນ ລູກຫຼາຍລະ ລູກຫຼາຍຄົນ ຜູ້ນັ້ນວ່າຜູ້ນັ້ນ ຜູ້ນັ້ນວ່າຜູ້ນັ້ນ ຜູ້ນັ້ນວ່າບໍ່ໄດ້ແຈກ. ສະແດງວ່າຜູ້ນັ້ນຄືບໍ່ແຈກ ຄືບໍ່ແຈກ ມີແລ້ວໃດ໋ ມີມາແລ້ວໃດ໋ ໜ້າບ້ານເຫັນກັບຫູກັບຕາແລ້ວໃດ໋. ສະແດງວ່າຜູ້ນີ້ຄືບໍ່ແຈກຕິ? ແມ່ນ ບັດນີ້ມູນມັງບໍ່ໄດ້ທຸກຄົນ. ມັນກໍແລ້ວແຕ່ໃຈຄົນແຫຼະ. ໃຈຄົນເນາະ. ພໍ່ແມ່ນຳກັນກໍເຮັດບຸນຫານຳກັນ ໂຮມກັນແລ້ວກໍເຮັດ ເພິ່ນຈັ່ງໄດ້ໄປເກີດ. ເຮັດຜູ້ໜຶ່ງຜູ້ດຽວ ຮ້າຍກັນ ເພິ່ນແຮ່ງບໍ່ໄປເກີດຊ້ຳ. ເອົາທ່ານໝໍ ອຸກແຕ່ນ້ຳບາດຢ່າງດຽວເນາະ. ມືດຽວນີ້ເຈັບບໍ່ນີ້? ບໍ່ ຄັນຄັບ. ເພິ່ນວ່າປະດົງ ຕໍ່ໄປມືກໍຊິເນົ່າເດ້. ປະດົງນີ້ ເຈົ້າບໍ່ຈັກຢາປະດົງລີ້ນ? ບໍ່ຈັກ. ເລີຍເອົາມາຊຸມສີ່ຊຸມຫ້າ. ນອນຊອງເປັນໄປບໍ່ໄດ້ ໄດ້ຊື່ວ່າ ເປັນໄປທົ່ວທີບຕອນນີ້ ເປັນໄປທົ່ວທີບເດ້. ມັນເປັນກວດ. ແຕ່ວ່າບາດແຜເຈົ້ານີ້ ມີທາງດຽວທີ່ຮັກສາໄດ້ ຄືໄປໃຫ້ທ່ານໝໍເພິ່ນເບິ່ງ ເທົ່ານັ້ນແຫຼະ ໝົດແລ້ວ. ເອົາໃສ່ຢາຮາກໄມ້ນີ້ບໍ່ລອດ ບໍ່ລອດ ມີແຕ່ຕິດເຊື້ອຕື່ມ. ເພາະວ່າເປັນຫຍັງວ່າຊັ້ນບໍ? ມັນເປັນແບັກທີເຣຍ. ມັນບາດກາຍແລ້ວ 4 ເດືອນ ກໍພໍດີສ່ຳເກົ່າແລ້ວບໍ່ລະ. ມາເຍີະຢູ່ນີ້ບໍ່ນີ້ ມັນໃສ່ຂວາເອົາເລີຍ ແດງຄື ເປັນບາດໄດ້ຢູ່ຮອດ 4-5 ເດືອນເນາະ. ແຕ່ເຂົາແທງກໍຍັງບໍ່ຮອດ 4-5 ເດືອນ 2-3 ທິດກໍດີ. ອັນນີ້ໄດ້ເຫັນຢູ່ນະນັ້ນ ປົວຢູ່ນະ ຫ້ອງພໍ່ເສົາ ສ່ຳເກົ່ານີ້ ມັນຮ້ອນ ໂອ້ໂຫ ມາເຢີຍ ຮ້ອນຮູດໆຢູ່ວ່າດຽວນີ້ກໍໄດ້. ມາເຢີຍຢູ່ ມັນກໍບໍ່ຫົ່ມ ເອົາຫຍັງໃສ່ກໍຟ້າວອອກ. ໃສ່ກໍຟ້າວອອກ ຟ້າວອອກບໍ່. ຄວ້າອອກແລ້ວ ເພາະວ່າມັນບໍ່ໄດ້ປົ່ງມາຕິດຈັກທີເດ້. ເອົາໃສ່ກໍແບບວ່າບໍ່ໄດ້ມີປະໂຫຍດເລີຍ. ເອົາຄຣີມທາໜ້າຢ່າງດຽວ ຄຣີມທາໜ້າໃຫ້ມັນໜຽວມັນຕິດເດ້. ບໍ່ຕິດໄດ້ ເອົາໃສ່ເອົາເກົ່າ. ຊີ້ນຂາດມັນເປື່ອຍເດ້. ລຳບາກນຳຕົວນີ້ ນອນ 4 ເດືອນ ນອນທາງດຽວ ມັນກໍມຶນໝົດແຫຼະທາງນີ້ 4 ເດືອນນີ້ແຫຼະ. ນອນທາງນີ້ນະ? ນອນທາງດຽວນີ້ ຊິນອນພິກມາພິກ ພິກບໍ່ໄດ້ບາດ ລຳບາກສ່ຳໃດເຈົ້າ 4 ເດືອນນະ ຊິນອນພິກ ພິກນີ້ຖືກບາດນີ້ບາດນີ້ ມີແຕ່ນອນທາງດຽວນີ້ແລ້ວ. ຄືນນີ້ໄປນອນ ຄືນນີ້ ຄືນນີ້ບໍ່ໄດ້ນອນເລີຍ ໄປນອນຍາກ ນອນຍາກຄືນ. ເຈັບບໍ່? ເຈັບຮ້ອນ ເຮັດຈັ່ງໃດ ເອົານ້ຳໃສ່ກໍຄືເກົ່າ. ເອົານ້ຳໃສ່ມັນຍັງເປື່ອຍເຫຼືອວະ? ເປື່ອຍນະເຈົ້າ ເປື່ອຍກໍເປື່ອຍວ່າມັນຊິເຢັນແລ້ວ. ເຄີຍເອົານ້ຳໃສ່ບໍ່? ບໍ່ ມັນເປື່ອຍແບບນີ້ ບໍ່ຈັກໄດ້ຊິເຮັດເລີຍ.